ເມື່ອຕົກດຶກມາ ອາກາດກໍຍິ່ງເຍືອກເຢັນ, ຄວາມງຽບສະຫງັດໄດ້ປົກຄຸມໄປທົ່ວປ່າ. ຈາກຄວາມງຽບສະຫງັດນັ້ນຈຶ່ງເຮັດໃຫ້ພວກເຂົາໄດ້ຍິນສຽງບາງສິ່ງບາງຢ່າງກຳລັງເອີ້ນຮ້ອງຢູ່ໄກໆ. ແລ້ວພວກນາຍພານກໍເອີ້ນໃສ່ກັນ. ພວກເຂົາໄດ້ຕື່ນຕົວກຽມອາວຸດຂອງຕົນ. ບໍ່ດົນກໍເລີ່ມຮູ້ສຶກວ່າມີບາງສິ່ງບາງຢ່າງກຳລັງເຝົ້າມອງພວກເຂົາຢູ່. ແປວໄຟໃນກອງກໍປິວຢ່າງຜິດປົກກະຕິ, ບິດບ້ຽວຂຶ້ນລົງ. ບໍ່ດົນ, ສຽງຮ້ອງກ້ອງກ້ອຍ, ກ້ອງກ້ອຍ ກໍດັງກ້ອງມາຍັງແຄມຫ້ວຍນ້ຳ. ພວກນາຍພານໄດ້ຈ້ອງມອງໄປຍັງທີ່ມາຂອງສຽງ, ແລ້ວດວງຕາຂອງພວກເຂົາກໍໂລ້ໃຫຍ່ຂຶ້ນດ້ວຍຄວາມຕົກໃຈ ແລະ ຢ້ານກົວ ເມື່ອຜີກ້ອງກ້ອຍປາກົດຕົວອອກມາຈາກເງົາມືດ, ຕົນໂຕຈ່ອຍຜອມ, ຜິວດຳຄ້ຳ, ຜົມຍາວສີຂາວ, ມີເລັບແຫຼມ ແລະ ຕີນບິດໄປທາງຫຼັງ, ແລ້ວມັນກໍຍິງແຂ້ວແຫຼມໆ, ດວງຕາສີເຫຼືອງເຮືອງແສງຂອງມັນຈ້ອງໄປຍັງນາຍພານທັງຫຼາຍ. ເມື່ອເຫັນແນວນັ້ນ, ພວກນາຍພານກໍຕົກໃຈຢ້ານກົວຈົນຕົວສັ່ນ. ສ່ວນພານບຸນຜູ້ເປັນຫົວໜ້າກໍຮ້ອງຂຶ້ນວ່າ,